ເຫັນງູມັນອອກມາບໍ່ແຖວນີ້? ກະເຫັນ. ຮະ? ກໍເຄີຍເຫັນ. ເຄີຍເຫັນຢູ່ບໍ່? ໂດຍ. ໂຕໃຫຍ່ບໍ່? ງູເຫົ່າ. ຮະ? ງູຫຍັງ? ງູຫຍັງ? ງູເຫົ່າ. ງູເຫົ່າ. ໂອ້ ມັນອອກມາມັນເຮັດແນວໃດບໍ່? ມັນສູ້ບໍ່? ມັນສູ້ຢູ່ບໍ່? ມັນສູ້ບໍ່ ມັນອອກມານະ? ບໍ່. ແຕ່ມັນສູ້ກັບໝາ. ສູ້ກັບໝາ. ໂດຍ. ບໍ່ແລ້ວມັນຕາຍບໍ່? ບໍ່. ຮະ? ບໍ່. ບໍ່ຕາຍຊ້ຳ. ມີແຕ່ໝາເຈັບ. ໝາ ມັນເປົ່າຕາໝາບໍ່? ໝໍ້ໜຶ້ງເປົ່າ ພີ່ນ້ອງເນາະ ບໍ່ມີຫຍັງ. ອັນນີ້ຝົນຕົກຝົນລິນກໍໜຶ້ງຢູ່ນີ້ບໍ່ລະ? ຝົນຕົກກໍເຮັດກິນຢູ່ນີ້ບໍ່? ໂດຍ. ອໍ ເອົາ ພີ່ນ້ອງເອີຍເນາະ ມື້ນີ້ກະພໍດີວ່າ ເຈັບຫຳ. ເອົ້າ ໝໍນີ້ເນາະ ເດ້ ເພິ່ນຕິດຕໍ່ມາຢູ່ ໄປຫາໝໍດ່ວນເດ້ເນາະ ອັນເລື່ອງຫຳນີ້ກໍໄດ້ ເພາະວ່າ ເຂົາຕິດຕໍ່ມາໄງ? ເອົ້າ ເພິ່ນແນະນຳບອກ ເຫັນບໍ່ ສົ່ງເຂົ້າມາໃນກຸ່ມອະ FC ເດ້ FC ເພິ່ນແນະນຳຢູ່ເນາະ ເພາະວ່າອັນຕະລາຍເດ້ ໄປກວດໂລດ. ແລ້ວອອກໄປນີ້ຊິພາໂລກເຂົ້າໂຮງໝໍແຂວງເຮົານີ້. ເຂົ້າແລ້ວ ເງິນນະ ບໍ່ມີເງິນໄປກວດ. ບໍ່ມີເງິນເນາະ. ແມ່ນ. ເຮັດແນວໃດຊະເນາະ? ຄົນເຈັບ ຄົນເຈັບກ່ອນ. ມີຢືມບໍ່? ບໍ່ມີໄດ໋ ແຕ່ລົດຂ້ອຍນ້ຳມັນເຄື່ອງຈົນເລີຍມາຈົນຫຼັງແກັກໆ ຂ້ອຍຍັງບໍ່ໄດ້ປ່ຽນນີ້. ຈັກຊິນັອກມື້ໃດເນາະ ລຳບາກເລີຍພີ່ນ້ອງເອີຍ. ເງິນເຄາະຖົງເຄາະໄຖ່ດຽວນີ້ນະເນາະ. ເອົາ ພໍດີວ່າ ອັນນີ້ເນາະ ມື້ນີ້ກໍວັນທິດ ກໍຖືໂອກາດວ່າຊິພາລູກສາວຂ້າມມົກກ່ອນເນາະ ແຕ່ວ່າ ເອົ້າ ລູກສາວຢາກໄປເນາະ ເຮັດໄດ້ຊະ ລ້າງລົດຢູ່ກໍໄປໃຊ້ ພໍໄປບ້ານບອນ ບ້ານບອນຢູ່ ຂ້າມໄທ ຂ້າມໄທຢູ່ ຈຳເປັນພີ່ນ້ອງເອີຍເນາະ. ກໍມາຫາທັງນ້ອງນ້ອຍ ນ້ອງຫຍັງ ນ້ອງຂາຍກອຍເນາະ ທັງສອງຄົນນະພີ່ນ້ອງເອີຍເນາະ ທີ່ ຈັກນ້ອງຫຍັງ ໂອ້ ໝາກິນນ້ຳເຮີ້ຍ ມັນແຫ້ງກະຕຸກນະ. ນ້ຳກ່ອນເບິ່ງ ວ້າຍ ຕາຍແລ້ວ ມັນຢາກນ້ຳ ມັນແກະກະຕຸກກິນເອງເລີຍ ເດີພີ່ນ້ອງ. ເອົາ ສະບາຍດີເດີພີ່ນ້ອງເນາະ. ດຽວມື້ນີ້ກະບໍ່ຮູ້ວ່າທັງນ້ອງທັງສອງເພິ່ນຊິຢູ່ຄົບກັນບໍ່ ທັງພໍ່ທັງແມ່ເພິ່ນເນາະ ເພາະວ່າມາມື້ວານນີ້ພີ່ນ້ອງເອີຍເນາະ ກະແມ່ລາວກໍຢູ່ເນາະ ແຕ່ມື້ນີ້ບໍ່ຮູ້ວ່ານ້ອງເພິ່ນຢູ່ ແລ້ວວ່າອັນທັງແມ່ເພິ່ນຢູ່ນຳກັນບໍ່ ຫຼືວ່າຈັ່ງໃດພີ່ນ້ອງເອີຍເນາະ. ມາກະຊິງຽບໆເຫງົາໆແດ່ມື້ນີ້ເນາະ ຍຸງກະຫຼາຍເນາະ ມືດຄຶ້ມຟ້າຄຶ້ມຝົນພີ່ນ້ອງເອີຍ. ໄປຊະພີ່ນ້ອງ ດຽວຈັ່ງໃດກະໄປຫາທາງນ້ອງນ້ອຍກ່ອນ ເລື່ອງທີ່ທາງທີ່ດິນທີ່ດອນເນາະ ເປັນຈັ່ງໃດ ເຫັນວ່າມີອີ່ຫຍັງອີກເນາະ ຄືວ່າມີບ່ອງບຸກເບີກໃໝ່ກັນ 4-5 ໝື່ນບາດພຸ້ນພີ່ນ້ອງເອີຍເນາະ ແຕ່ວ່າຄວາມກວ້າງຄວາມຮອມມັນນີ້ບໍ່ປານໃດເນາະ ກັບເຫັນວ່າ 200,000 ປາຍພຸ້ນວ່າເນາະ. ໄປຊະພີ່ນ້ອງເອີຍ ຈັ່ງໃດກໍເຂົ້າໄປຫາທາງນ້ອງນ້ອຍເພິ່ນກ່ອນພີ່ນ້ອງເນາະ. ໂອ້ ບໍ່ ເບິ່ງເຈັບຂ້າງໃດ ຂ້າງໃດ ຂ້າງໃດ ຍັງສຳຫຼວດຫຳບໍ່? ເອີ ສຳຫຼວດກ່ອນດູ ໂອ້ ເສຍ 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 ຕົງອີ່ຫຼີ. ໂອ້ ໃກ້ແລ້ວ ຫາໂລດ ຫາໂລດ. ອັນ ເອົາດີໄດ້ອອກໄປ ເຮົາໄປໂຮງໝໍແຂວງເດ້. ເອີ ຫາແນວຕັດໂລດ ບໍ່ໄຫວໂຕນີ້ ໄປກ່ອນ ຕັດ. ເອີ ໂອ້ຍ ໃຫ້ນ້ອງນ້ອຍເພິ່ນຢູ່ໃສເດ້ເນາະ ມື້ນີ້ເນາະ. ໂອ້ຍ ຢູ່ອັນນີ້ຢູ່ບໍ່ພີ່ນ້ອງເອີຍ? ເປັນຈັ່ງໃດ ພໍ່ແມ່ລາວຢູ່ຢູ່ບໍ່ມື້ນີ້ເນາະ? ຝົນບໍ່ໄດ້ຕົກຊ້ຳມື້ນີ້ເນາະ. ນີ້ ນ້ຳໃນກໍເລີ່ມເຄາະຂ້ອນແລ້ວນີ້. ມີແຕ່ບ່ອນກະຕຸບລາວເນາະ ຍ່າງຢາຍຢູ່ພຸ້ນ. ເອົາ ກະມື້ນີ້ຄືຊິຢູ່ກັນສອງຄົນພີ່ນ້ອງບໍ່ ຫຼືວ່າຈັ່ງໃດພີ່ນ້ອງເນາະ? ຢູ່ກະຕ໊ອບນ້ອຍ ຄອຍແມ່ລະບາດນີ້ເນາະ. ໂອ້ ນີ້ ບໍ່ມີໃຜມື້ນີ້ ເຫຼືອສອງຄົນເນາະ. ສະບາຍດີລະ ເອີຍເນາະ ສະບາຍດີລະລູກ. ໂອເຄເນາະ ກຳລັງຊິເຮັດກິນຫຍັງລະ? ເອີ ໂອ້ຍ ໂອ້ຍ ໂອ້ຍເນາະ ໄຟໄໝ້ມືບໍ່? ໂອ້ ເອີ ອັນນີ້ໄມ້ກ່ອນລູກ. ມາ ໂອ້ ໝໍ້ລາວກໍຫ້ອຍຢູ່ຕຸກຕອງແຕງເບິດເລີຍເນາະ. ອູ້ ລະບ່າວຖາມແດ່ລະ ບໍ່ເຄີຍເຫັນງູມັນອອກມາບໍ່ແຖວນີ້? ກະເຫັນ. ຮະ? ກໍເຄີຍເຫັນ. ເຄີຍເຫັນຢູ່ບໍ່? ໂດຍ. ຕົວໃຫຍ່ບໍ່? ງູເຫົ່າ. ຮະ? ງູເຫົ່າ. ງູຫຍັງ? ງູຫຍັງ? ງູເຫົ່າ. ງູເຫົ່າ. ໂອ້ ມັນອອກມາມັນເຮັດແນວໃດ? ບໍ່? ມັນສູ້ບໍ່? ມັນສູ້ຢູ່ບໍ່? ມັນສູ້ບໍ່? ມັນອອກມານະ? ບໍ່. ເອີ. ແຕ່ມັນສູ້ກັບໝາ. ສູ້ກັບໝາ. ໂດຍ. ແລ້ວມັນຕາຍບໍ່? ບໍ່. ຮະ? ບໍ່. ບໍ່ຕາຍຊ້ຳ. ເອີ. ມີແຕ່ໝາເຈັບ. ໝາ ມັນເປົ່າຕາໝາບໍ່? ໝໍ້ໜຶ້ງເປົ່າ ພີ່ນ້ອງເນາະ ບໍ່ມີຫຍັງ. ອັນນີ້ຝົນຕົກຝົນລິນກໍໜຶ້ງຢູ່ນີ້ບໍ່ລະ? ຝົນຕົກກໍເຮັດກິນຢູ່ນີ້ບໍ່? ໂດຍ. ອໍ. ໄປເອົາເສັ້ນຢາງສີດຳໆໜ້ອຍດູ. ຄືຝົນຕົກມາກໍປຽກໝົດໄດ໋ນີ້ເນາະ. ຫຼັງຄາແບບວ່າ ເອົາຢາງເສັ້ນ ມຸງແບບວ່າຕົງເລີຍນະ ຮອດບໍ່ອັນ ບໍ່ຊັນບໍ່ຫຍັງຊ້ຳ. ໄວ້ໆ ເນາະ ໄປເອົາເສັ້ນ. ຊິຕົ້ມໝີ່ບໍ່ລະ ຫຼືວ່າແນວໃດ? ຫິວເຂົ້າບໍ່? ຮະ? ກິນແລ້ວ. ກິນນະ? ໄດ້ຫຍັງກິນ? ປາກະປ໋ອງ. ຮະ? ປາກະປ໋ອງ. ປາກະປ໋ອງ ປາກະປ໋ອງ ປາກະປ໋ອງໂດຊາ. ຈັກບໍ່? ຈັກບໍ່ ປາກະປ໋ອງໂດຊາ? ຈັກຢູ່ບໍ່? ຢູ່ກັນສອງຄົນນ້ອງບໍ່ມື້ນີ້ນະ? ແມ່ກັບພໍ່ໄປໃສ? ໄປວຽກ. ໄປເຮັດບ່ອນດຽວກັນບໍ່? ບ່ອນດຽວກັນເລີຍມື້ນີ້ເນາະ. ຖືວ່າຢູ່ສອງຄົນເອື້ອຍນ້ອງ. ຄ່ຳບໍ່ເພິ່ນມາ? 5 ໂມງ. 5 ໂມງ. ບາງເທື່ອກະແລ້ວຊ້າກະ 6 ໂມງ. ລາວເຄີຍມາຢູ່ບໍ່ ແບບອັນວ່າ 8 9 ໂມງ? ຫຶ ບໍ່ເຄີຍ. ມີແຕ່ອັນຢູ່ ເພິ່ນໄປລ້າງຖ້ວຍແລ້ວກັບພໍ່ມາ 8 9 ໂມງ. ມາ 8 9 ໂມງນີ້ ເຈົ້າຢູ່ສອງຄົນເອື້ອຍນ້ອງນີ້? ໂດຍ. ບໍ່ໄດ້ມີໃຜຢູ່ນຳບໍ່? ບໍ່ຢ້ານບໍ່ລະ? ບ່າວຖາມແດ່. ຮະ? ບໍ່ຢ້ານ. ບໍ່ຢ້ານບໍ່ ຜີບ້າຜີຫຍັງຍ່າງມາແຖວປ່າ? ຢ້ານຢູ່. ຮະ? ຢ້ານຢູ່. ຢ້ານຢູ່. ມື້ກາງເວັນຜີບ້າຖືພ້າມາຫຍັງ? ຖືພ້າມາ? ໂດຍ. ແຕ່ພ້າ ມັນເອົາພ້າຊີ້ໃສ່ໜ້າ. ພ້າຊີ້ໃສ່ໜ້າເຈົ້ານະ? ໂດຍ. ແລ້ວເຈົ້າເຮັດຈັ່ງໃດບາດ? ແລ່ນໜີ. ແລ່ນໜີ. ແລ່ນໃນເຮືອນນີ້ ປົບໃນເຮືອນນີ້. ໂດຍ. ແລ່ນຂຶ້ນໃນເຮືອນ. ເອີໆ ເນາະ ອັນຕະລາຍຢູ່ເດ້ພີ່ນ້ອງ ຢູ່ກັນສອງຄົນພີ່ນ້ອງເນາະ ມີແຕ່ເດັກນ້ອຍ ຢູ່ກາງຂອບປ່າເນາະ. ແຕ່ວ່າໄປໃນທາງນີ້ກໍມີເຮືອນຄົນບໍ່ລູກ? ມີ. ແຖວນີ້ມີຢູ່? ໂດຍ. ເຂົ້າໄປຂ້າງໃນນີ້ ມັນເຮືອນຄົນນີ້ຫຼາຍຫຼັງຢູ່ບໍ່? ທາງໃນເດ້. ຂ້າງໃນນີ້ ແຖວນີ້. ບໍ່ ມີແຕ່ຂີ່ລົງໄປທາງນີ້. ທາງນີ້ບໍ່ມີບໍ່? ທາງນີ້ກະຊິເປັນປ່າ. ເປັນປ່າ. ຖ້າຂີ່ໄປທາງນີ້ກະເປັນເຮືອນ. ປ່າກວ້າງຢູ່ບໍ່ທາງນີ້ນະ? ບໍ່ໄດ້ໃຫຍ່ປານໃດບໍ່? ກວ້າງຢູ່. ອັນຊຸມເຈົ້າໄປຫາໜໍ່ໄມ້ໜໍ່ມັນໄປຫາທາງໃດຊັ້ນລະ? ກະໄປທາງພຸ້ນ. ແຖວອຸໂມງ ແຖວດ່ວນ ແຖວທາງດ່ວນ. ແຖວອຸໂມງພຸ້ນເນາະ. ເອົາ ພໍແລ້ວ ຖ່ານນັ້ນເນາະ ຕິດແລ້ວ ໃສ່ກໍໄດ້. ພໍແລ້ວລູກ ຕິດແລ້ວ ຕິດແລ້ວ. ນີ້ເນາະ ຍຸງກໍຫຼາຍພ້ອມເດ້ນີ້ ຝົນຕົກຍຸງຍັງຫຼາຍເດ້ເນາະ. ໂດຍ. ແມ່ນໃນຕິບເຂົ້ານີ້. ຝົນຕົກມາ ໄຟຟ້າດົງໄຟຟ້າດັບນີ້ກໍລຳບາກເດ້ນີ້ ເພາະວ່າອັນນີ້ພີ່ນ້ອງເອີຍເນາະ ມັນຢູ່ວ່າຢູ່ໃນປ່າຊ້ຳເນາະ. ເອົາ ເພິ່ນຈຸຟືນຈຸໄຟພີ່ນ້ອງເນາະ ກໍພໍດີລະ ມື້ນີ້ກໍຊິໄດ້ຖາມນ້ອງໆເພິ່ນເນາະ. ເລື່ອງການຮ່ຳການຮຽນນີ້ກໍຖືວ່າວັນທີ 1 ເນາະ ເລີ່ມເນາະ. ຊຸດໄປຊື້ແລ້ວບໍ່ລູກ? ຍັງຢູ່. ມື້ໃດໄປຊື້ຈ້ະ? ບໍ່ຮູ້. ບໍ່ຮູ້ຄືກັນ. ຖາມແມ່ໄປຊື້ເນາະ. ອັນນີ້ຄືເຄື່ອງຄົວ ຫ້ອຍຕຸກໆຕົງແຕ່ງໄວ້ນີ້ ຝົນຕົກມາກໍປຽກເນາະ. ອັນນີ້ເປັນເສື້ອຜ້າໜ້າແພຂອງພໍ່ບໍ່ ຫ້ອຍຢູ່ນີ້ນະ? ຍັງໃຊ້ໄດ້ຢູ່ບໍ່ນີ້ນະ? ກະບໍ່ ມີແຕ່ຂາດນຳ. ເຂົາກໍບໍ່ໄດ້ນຸ່ງ. ບໍ່ໄດ້ນຸ່ງເນາະ. ອັນນີ້ມີໝູບໍ່ແຕ່ກ່ອນນີ້? ມັນຄືເປັນຄືໝູຫຼຸດແທ້ອັນນີ້. ຮະ? ພໍ່ຂຸດຂີ້ກະເດືອນ. ໂອ້ ຂຸດຂີ້ກະເດືອນໄປໃສ່ເບັດບໍ່? ໂດຍ. ອໍ ຂຸດຂີ້ກະເດືອນໄປໃສ່ເບັດເນາະ. ອັນນີ້ເປັນເຄື່ອງຄົວເຮັດຢູ່ເຮັດກິນຢູ່ນີ້. ນີ້ ຝົນຕົກມານີ້ປຽກເບິດແຖວນີ້ເນາະ. ນີ້ ອັນນີ້ ນີ້ ໂອ້ ຫວດນີ້ກໍໄວ້ແບບວ່າຢູ່ເທິງເລີຍນະ. ໜຶ້ງແລ້ວລະມັນຫາໝ່ອງເກາະນີ້ບໍ່ອຶດເນາະ. ເຈົ້າກໍລຸກໜຶ້ງເຂົ້າຢູ່ບໍ່ລະຕອນເຊົ້າ? ເຄີຍລຸກບໍ່? ບໍ່. ຮະ? ໜຶ້ງເຂົ້າເປັນບໍ່? ເປັນ. ໃຜເປັນແດ່? ເຈົ້າເປັນບໍ່? ເປັນ. ເປັນຄືກັນ. ສ່ວນຫຼາຍນີ້ໜຶ້ງແຕ່ຕອນແລງບໍ່? ໂດຍ. ຕອນເຊົ້ານີ້ແມ່ເນາະ? ໂດຍ. ພໍ່ແມ່ລຸກ ລືມໝ້າເຂົ້າ ໄປໝ້າເຂົ້າ. ຫັ້ນ ລືມໝ້າເຂົ້ານະ ໝ້າເຂົ້າແມ. ໄວ້ໆ ຈັກຖ້ວຍ. ໄປເບິ່ງເຂົ້າເຢັນກ່ອນ. ຖ້າມັນນ້ອຍກະເອົາຖ້ວຍໜຶ່ງຫັ້ນແຫຼະ. ລືມໝ້າເຂົ້າແລ້ວ. ໃຫ້ເຂົ້າຢູ່ໃສ? ຢູ່ເທິງພຸ້ນບໍ່? ປະມັນນີ້ຢ້ານຖືກຝົນປຽກເນາະ. ຫາໝ້າເຂົ້າໝ້ານ້ຳກ່ອນພີ່ນ້ອງເນາະ. ໂອ້ຍ ໄປຫາເອົາແດ່ເຈົ້າກະ. ອັນນີ້ກະ ຖາມແຕ່ຂ້ອຍຢູ່. ອັນນີ້ກະບ່ອນເຮັດກິນບໍ່? ໂດຍ. ອັນນີ້ກະຫວດລາວ. ໂອ້ ໜຶ້ງຫຍັງນີ້ນະ? ເປື່ອຍບໍ່ລະ? ຈົນເນົ່າ. ເຫັດບໍ່? ບອນ. ໂດຍ. ໃຊ້ໄປຢູ່ກະຕູບເຈົ້າພຸ້ນປະ. ຢູ່ກະຕູບກ່ອນ. ນີ້ກະຕູບ ນີ້ກະຕູບພໍ່ເຈົ້ານີ້ເນາະ. ໃຫ້ນ້ອງເຈົ້າໝ້າເຂົ້າໝ້ານ້ຳກ່ອນເນາະ. ເອົາໄປໝ້າເຂົ້າພຸ້ນພີ່ນ້ອງເອີຍເນາະ. ນີ້ແຫຼະໝ້າເຂົ້າ ເພາະວ່າພໍ່ກັບແມ່ບໍ່ຢູ່ເນາະ ຕ້ອງເປັນທາງລູກເນາະ ໄດ້ພາກັນເຮັດຖ້າພໍ່ຖ້າແມ່ເນາະ. ຕັກນ້ຳຂຶ້ນແລ້ວກະຂຶ້ນໄປຖອກກິນເລີຍເນາະ. ນັ້ນລະ ທາງນັ້ນຂຶ້ນໄປໝ້າເຂົ້າເນາະ. ເອົາ ໃຫ້ນ້ອງເພິ່ນໝ້າເຂົ້າກ່ອນ. ວາງຕົກເດີເນາະ. ໝ້າເຂົ້າ ມາທາງນີ້ບາດນີ້. ໂອ້ ເນາະ ໂອ້ ມືດພີ່ນ້ອງເອີຍ. ມານີ້ມືດເນາະ ມືດຕຶບເລີຍ ມັນ ອັນວ່າແສງອັນນີ້ເນາະ. ເຈົ້າກໍເຄີຍລົງມານອນຢູ່ບໍ່ລະ? ບໍ່. ບໍ່ເຄີຍນອນຈັກເທື່ອບໍ່? ໂດຍ ມີແຕ່ພໍ່. ມີແຕ່ພໍ່ເນາະ. ຄືມີແຕ່ພໍ່ນອນຢ່າງດຽວຜູ້ດຽວເລີຍ. ໂດຍ. ລາວນອນຢູ່ນີ້ແຕ່ເຫິງແລ້ວບໍ່? ນອນຢູ່ນີ້ນະ? ກະຕັ້ງແຕ່ຍ້າຍເຂົ້າມາ. ຍ້າຍເຂົ້າມາແລ້ວຝົນຕົກ ຝົນຕົກແລ້ວມັນຮົ່ວຢູ່ເທິງເຮືອນ. ແຕ່ກີ້ລາວກະນອນຢູ່ເທິງເຮືອນແລ້ວມັນຮົ່ວ ມັນຮົ່ວແລ້ວລາວກະຍ້າຍລົງມານອນຢູ່ພີ້. ແລ້ວແມ່ບໍ່ໄດ້ລົງມານອນນຳເລີຍ? ບໍ່ ແມ່ນອນຢູ່ເທິງ. ມີແຕ່ລາວນອນຜູ້ດຽວ? ໂດຍ. ບາງເທື່ອເຈັບ ພໍ່ເຈັບແຂນກະແມ່ກະລົງມານອນນຳຢູ່. ໂດຍ ບາງເທື່ອກໍລົງມານອນຢູ່ພີ້. ໂດຍ. ຊຸເຈົ້ານອນສອງຄົນ. ນອນຢູ່ເທິງເຮືອນສອງຄົນ ແຕ່ວ່າເມື່ອຍ ປວດເມື່ອຍແຮງເນາະ. ໂດຍ. ທັງມື້ນີ້ຖືວ່າທັງພໍ່ກັບແມ່ໄປວຽກເບິດເລີຍ? ໂດຍ ໄປວຽກ. ຄຳຄືພໍ່ກັບແມ່ບໍ່ໄປວຽກນີ້ ສ່ວນຫຼາຍຊຸເຈົ້າໄປໃສລະ? ຄຳຢູ່ກັນເບິດທຸກຄົນນີ້ ເຮົາບໍ່ໄດ້ໄປໃສບໍ່? ບໍ່. ບໍ່ຄ່ອຍໄດ້ໄປ. ໂດຍ ເພາະວ່າບ່າວຍາວລາວມີແຂກມາຖາມ ມີແຂກມາຖາມ. ໂດຍ. ແລະເພິ່ນບອກບໍ່ໃຫ້ໄປໃສ. ມາຫາເນາະ. ແລ້ວລະບໍ່ລະ? ແລ້ວແລ້ວເນາະ. ມາ ມາ ແລ້ວລະ ມານັ່ງນຳກັນພີ້. ມັນຢາກມືດແດ່. ມານັ່ງພີ້ກໍໄດ້ລະ. ນີ້ ມານັ່ງນີ້ກໍໄດ້ ມາ ພີ້ ພີ້ ມັນຈັ່ງແຈ້ງໆແດ່. ລະບ່າວຊິນັ່ງນີ້ ເຈົ້ານັ່ງທາງນັ້ນ ມັນຈັ່ງແຈ້ງເດີ. ເອົາຕັ່ງມານັ່ງພີ້ ນັ່ງພີ້ ນັ່ງພີ້ ສອງຄົນເອື້ອຍນ້ອງນີ້. ຢ້ຽມ ແຫະເນາະ ນັ່ງຮຽງກັນສະຫຼອຍເດີ. ນັ່ງ ນັ່ງ ນັ່ງເນາະ. ໝົດບໍ່? ນັ່ງໄດ້ຢູ່ດອກເນາະ. ນັ່ງ ເອົານອນບາດນີ້. ຫາວທັງເອື້ອຍທັງນ້ອງເດີບາດນີ້. ໂອ້ ນອນຈັກໂມງຕອນກາງຄືນ? ເມື່ອຄືນຂ້າໄປເບິ່ງດິນ. ໄປເບິ່ງດິນ? ໂດຍ. ເບິ່ງຕອນຄືນເລີຍ? ເບິ່ງປະມານ 3 ໂມງ 4 ໂມງ ເພາະວ່າເບົາລີມາ. 3 ໂມງ 4 ໂມງ ຕອນຄືນນີ້ບໍ່? ໂດຍ ໄປເບິ່ງດິນ ເພື່ອມາກະ 7 ໂມງ 8 ໂມງ. ໄປ 3 ໂມງ 4 ໂມງຕອນແລງ ແລ້ວກັບມາ 7 8 ໂມງ. ໂດຍ. ຄິດວ່າໄປເບິ່ງ 3 4 ໂມງກາງຄືນນະ. ເປັນຈັ່ງໃດ ເປັນຈັ່ງໃດລະ ດິນນີ້ ມີແຕ່ດິນບໍ່ບາດນີ້ນະ? ໂດຍ. ບໍ່ມີເຮືອນບາດນີ້ນະ? ບໍ່. ເພິ່ນຈະຂາຍເທົ່າໃດບາດນີ້? 230,000. ຮະ? 230,000. 230,000. ໂດຍ. ຢູ່ໃສນີ້? ຢູ່ແຖວໜອງເດີ່ນ ທາງໄປຖ້ຳເຈຍ ທາງໄປວັດຖ້ຳເຈຍ. ແຖວໜອງເດີ່ນ ທາງໄປວັດຖ້ຳເຈຍ ບ້ານໜອງເດີ່ນ ດຽວເດີ ບ້ານໜອງເດີ່ນ ມັນມີບ້ານໜອງເດີ່ນບໍ່ຢູ່ຫັ້ນນະ? ໂດຍ. ເຮົາຂີ່ໄປເບິ່ງດິນກະຊິມີທາງບ້ານໜອງເດີ່ນ ກ່ອນຊິເຂົ້າໄປແຖວປາກບອກອະ. ເສັ້ນໂຕໄປນີ້ເນາະ ແມ່ນແລ້ວເນາະ ເນາະ. ໂດຍ. ເສັ້ນແຄມຂອງອະເນາະ. ໂດຍ. ໂອ້ ມັນເປັນຮິມທາງບໍ່? ມັນເປັນແບບ ສົມມຸດກະ ຝັ່ງນີ້ກະເຮືອນຄົນ ຝັ່ງນີ້ກະສວນເຂົາ ອີກຝັ່ງນີ້ກະສວນເຂົາ ແລ້ວກະທາງໜ້າກະສວນເຂົາ. ແພງເນາະ. ແລ້ວກະມັນເປັນຫົນທາງ ທາງແດງດອກ. ມັນເປັນທາງແດງ. ເປັນທາງແດງພ້ອມ. ຂີ່ຊື່ລົງໄປກະຊິມີຮ່ອມ ຂີ່ເຂົ້າໄປແລ້ວກະຊິເປັນທາງໄປແຄມຂອງເລີຍ. 200,000 ປາຍ. ໂດຍ. ເນາະ 200,000 ປາຍ ກວ້າງບໍ່? ກວ້າງຢູ່. ຫຶ? 20 ຄູນ 20. 20 ຄູນ 20. ໂດຍ. ປາດໂທ້ ແຕ່ວ່າແພງເນາະ. ນັ້ນລະ ອັນໂຕອັນໄປເບິ່ງວ່າ ອັນທັງເຮືອນທັງອັນດິນອັນ 400,000 ນີ້ເດ້ຊະ? ໂຕ 400,000 ຫຍັງວະ 450,000 ບໍ? ໂຕ 450,000 ນີ້ມີເຮືອນກັບປູກາໂລ ແລ້ວກະຕິດເພດອກເພດານເບິດແລ້ວນະ ແລ້ວກະທາສອກທາສີເບິດແລ້ວ. ແຕ່ວ່າເຮົາຍັງບໍ່ມີເງິນຕອນນີ້ເນາະ. ໂດຍ. ເວົ້າງ່າຍຊິຊື້ໂຕໃດກໍໄດ້ນະເນາະ. ໂດຍ. ຄຳເຮົາມີເງິນເນາະ. ແລ້ວກະອີກອັນໜຶ່ງກະຊິເປັນດິນພ້ອມເຮືອນ ກະຊິມີເຮືອນຫຼັງໜຶ່ງ ແລ້ວກະດິນນຳ ເພິ່ນຂາຍກະດິນພ້ອມເຮືອນນະ ກະເພິ່ນຂາຍກະ ເພິ່ນເວົ້າວ່າ ຕອນແລກເພິ່ນເວົ້າວ່າ 250,000 ແລ້ວບັດນີ້ເພິ່ນເວົ້າວ່າຊິຫຼຸດໃຫ້ຢູ່ດອກ 200,000 ຖ້າຊິຊື້. ແຕ່ວ່າຕອນນີ້ນັ້ນ ທາງໃຜແດ່ແລ້ວມີເງິນຊັ້ນນະ ຕອນນີ້ນະ? ກະຍັງ. ທາງບໍ່ລີໄດ້ມີບໍ່? ຍັງ. ຍັງບໍ່ມີທາງໃດມີບໍ່? ໂດຍ. ທາງບໍ່ລີກໍຍັງບໍ່ໄດ້ແຈ້ງຂ່າວດີຫຍັງບໍ່? ຍັງຢູ່ເນາະ. ໂດຍ. ຍັງບໍ່ທັນໄດ້ມີທາງໃດເລີຍ. ມີແຕ່ວ່າໄປເບິ່ງທີ່ເບິ່ງກ່ອນ ຫຼາຍບ່ອນກ່ອນເນາະ. ໂດຍ. ເພື່ອບ່ອນໃດມັນລາຄາຖືກແລ້ວ ຜູ້ໃຫຍ່ເພິ່ນເຫັນແລ້ວເພິ່ນຢາກຊົດຢາກຊ່ອຍ ຢາກຊື້ໃຫ້ເນາະ. ແຕ່ວ່າຕອນນີ້ນີ້ຍັງບໍ່ທັນມີ ເພາະວ່າມັນຄ່ອນຂ້າງແພງຄືວ່ານັ້ນເນາະ. ເອົາ ມື້ນີ້ກະມາຫາທາງນ້ອງເພິ່ນອີກລອບໜຶ່ງເນາະ ມາແຕ່ວ່າບໍ່ພໍ້ທາງແມ່ກັບພໍ່ມື້ນີ້ເນາະ ພໍ່ກັບແມ່ໄປວຽກໄປງານພີ່ນ້ອງເນາະ ສ່ວນທາງນ້ອງເພິ່ນນີ້ກະຢູ່ເຮືອນສອງຄົນເນາະ. ນ້ອງອອນບໍ່? ສອນ. ຮະ? ສອນ. ສອນ. ນີ້ອອນ? ອອນ ໂດຍ. ເອື້ອຍນີ້ຊື່ອອນ? ໂດຍ. ນ້ອງນີ້ຊື່ສອນ? ໂດຍ. 9 ປີກັບ 12 ປີ. ໂດຍ. ອັນນີ້ ປ.3 ອັນນີ້ ປ.4 ຮະ? ອັນນີ້ປີນີ້ 3 ແຕ່ກີ້ເພິ່ນຢູ່ ປ.2 ແຫຼະ ປີນີ້ເພິ່ນຢູ່ ປ.3. ປີຕອນຊິເຂົ້ານີ້ຊິຂຶ້ນ ປ.3. ໂດຍ. ເຈົ້ານີ້ຊິຂຶ້ນ ປ.4 ບໍ່? ໂດຍ. ແຕ່ວ່າອ່ານໄດ້ຂຽນອອກໝົດແລ້ວເນາະ. ບາງເທື່ອເພິ່ນກະຍັງບໍ່ໄດ້ອ່ານ ອ່ານໄດ້ຂຽນອອກ. ແຕ່ວ່າຄະນິດສາດບວກເລກຄູນນະ ແຕ່ວ່າໄດ້ 10. ເອື້ອຍກະບາງເທື່ອເສັງກະກາຍໝູ່. ບໍ່ ເສັງເກັ່ງກວ່າ. ບໍ່ ຂ້ອຍເສັງໄດ້ຢູ່ແລ້ວ. ຕອນນັ້ນເຈົ້າຍັງກາຍໃຫ້ນຳຜູ້ບ່າວເຈົ້າເວົ້ານະ. ໂດຍ. ອ້າວ ຜູ້ບ່າວເຊີຍບັດນີ້ ຂ້ອຍຊິບອກແມ່. ເບິ່ງລະວ່າຊິຖາມ ອັນແມ່ອັນວ່າບໍ່ມີເງິນໃຫ້ເຈົ້າຮຽນ ຖ້າວ່າຄືທາງບໍລີຍັງບໍ່ທັນພໍ້ທາງຈຸເຈົ້ານີ້ ລາວໃຫ້ອອກຮຽນ ຈຸເຈົ້າຊິອອກບໍ່? ກະອອກ ເພາະພໍ່ແມ່ບໍ່ມີເງິນ. ຈຳເປັນເນາະ. ໂດຍ. ແຕ່ວ່າໃນໃຈນີ້ແມ່ນບໍ່ຢາກອອກເນາະ. ຢາກຮຽນຕະຫຼອດເນາະ ຈົນຄຳວ່າຄືເຈົ້າຊິຮຽນຮອດ ມ.ໃດ ປ.ໃດ ຖ້າວ່າຢ່າງບໍ່ໄດ້ແທ້? ກະ ມ.4. ມ.4 ພໍໄດ້ໃບປະກາດເນາະ. ໂດຍ. ພໍໄດ້ອັນນ່າ ໃບປະກາດໄປເຮັດວຽກເຮັດງານ ມັນກະຊິໄດ້ງ່າຍແດ່ເນາະ. ເຮົາຮຽນມາພຸ້ນ ເຮົາກະຊິເປັນຫຼາຍຢ່າງຢູ່ເນາະ. ແບບວ່າຍິ່ງເຮົາຮຽນສູງຂຶ້ນໄປ ມ.7 ມ.ຫຍັງ ມັນເລີ່ມ ມ.ນີ້ກະຍັງໃຊ້ເງິນຫຼາຍເລີຍນະເນາະ. ຄືເຈົ້າຊິເຂົ້າຮອບນີ້ ມັນກະເພີ່ມລະດັບໃຊ້ເງິນຂຶ້ນໄປອີກ ໃຊ້ເງິນຫຼາຍຂຶ້ນໄປອີກເນາະ. ຈາກທີ່ວ່າເຮົາໃຊ້ຄ່າເທີມບໍ່ຫຼາຍ ມັນກະເພີ່ມຫຼາຍຂຶ້ນໄປອີກຊີ້ນະ ຊື້ຢູ່ຊື້ກິນເນາະ ຫຼາຍສິ່ງຫຼາຍຢ່າງແຫຼະພີ່ນ້ອງ. ໄຄແນ່ແຕ່ວ່າຝົນບໍ່ຕົກ ຝົນຕົກນີ້ກະເປິເປື້ອນລຳບາກອີກແລ້ວນີ້ເນາະ. ໄຟຟ້າດັບກະມືດເບິດແລ້ວແຖວນີ້ເນາະ. ເນາະ ມື້ນີ້ກະແຫຼະ ຊິພາລູກຂ້າມໄປຫຼິ້ນກ່ອນຈັກເລັກຈັກນ້ອຍພີ່ນ້ອງເອີຍ ບ່າຍ 2 ໂມງນີ້ເນາະ. ມາຫາທາງນ້ອງຂາຍກອຍກ່ອນເນາະ. ກອຍນີ້ຫາຂຸດແຖວນີ້ບໍ່? ຍັງມີຢູ່ບໍ່ຕອນນີ້? ກະບາງອັນກະມີ ແຕ່ວ່າມັນເນົ່າ. ມັນເນົ່າແລ້ວ. ບ່ອນຢູ່ແຕ່ເກົ່າ ເຈົ້າແຕ່ກີ້ຢູ່ໃກ້ແຄມຫົນທາງບໍ່ ຫຼືວ່າໃນ? ຢູ່ໃນ. ຢູ່ໃນ? ໂດຍ. ຢູ່ລຸ່ມ. ຢູ່ລຸ່ມພຸ້ນ. ໂດຍ. ແລ້ວບັດນີ້ບ່ອນນັ້ນເພິ່ນຂາຍເນາະ. ໂດຍ. ກໍເລີຍຍ້າຍຂຶ້ນມາຢູ່ພີ້ ມາຢູ່ພີ້ກະ ອັນວ່າອັນເຈົ້າຂອງນີ້ເຄີຍເຫັນໜ້າເພິ່ນຢູ່ບໍ່? ບໍ່. ບໍ່ເຄີຍຈັກເທື່ອ? ໂດຍ. ຕັ້ງແຕ່ຍ້າຍມາຢູ່ບໍ່ເຄີຍເຫັນ. ບໍ່? ຕອນເຮົາຍ້າຍມານີ້ມັນກໍມີອັນວ່າເຮືອນຢູ່ບໍ່? ອັນນີ້ນີ້ ເຮົາມາປຸກເອງບໍ່ນີ້? ໂດຍ ປຸກເອງ. ແມ່ນເບິດ ປຸກເອງເບິດເລີຍ ແມ່ນບໍ່? ເຮືອນຫຼັງນັ້ນນະເອື້ອຍ. ຫຼັງນັ້ນເອື້ອຍປຸກ? ໂດຍ. ຫຼັງນີ້ພໍ່ປຸກຫວາ? ໂດຍ. ມ້າງອັນມາແຕ່ພຸ້ນບໍ່? ໂດຍ. ມ້າງມາແຕ່ບ່ອນອັນເກົ່າພຸ້ນ? ໂດຍ. ຕອນປຸກຢູ່ບ່ອນເກົ່ານັ້ນຫຼັງໃຫຍ່ບໍ່ຊະ ຫຼືວ່າຊ່ຳນີ້? ກໍຊ່ຳເຮືອນຫຼັງຕົວນັ້ນ ແຕ່ວ່າມັນຢາກນ້ອຍໜ້ອຍໜຶ່ງ. ຢາກນ້ອຍໜ້ອຍໜຶ່ງ. ຮົ່ວຄືກັນບໍ່? ຝົນຮົ່ວຄືກັນ? ຮົ່ວ ຮົ່ວກວ່ານີ້ອີກ. ຮົ່ວກວ່ານີ້ອີກ? ມັນຮົ່ວເບິດເລີຍ. ໂດຍ. ບ່ອນນອນກະປຽກ. ເວລາຝົນຕົກນີ້ເປັນຈັ່ງໃດລູກ ລຳບາກບໍ່? ກະລຳບາກ. ໄດ້ນອນເຕັມອີ່ມຢູ່ບໍ່ແຕ່ລະຄືນ? ບໍ່. ຮະ? ບໍ່. ບໍ່ເຕັມອີ່ມບໍ່? ໂດຍ. ເພາະວ່າເວລາຝົນຕົກແລ້ວບ່ອນນອນມັນປຽກ ນ້ຳມັນຢອດໃສ່ ແລ້ວມັນປຽກເບິດເລີຍ. ມັນປຽກເບິດເລີຍ ເຮັດໃຫ້ເຮົານອນບໍ່ໄດ້ເນາະ. ໂດຍ. ຖືວ່າອົດຫຼັບອົດນອນນະເນາະ ແຕ່ລະໝ່ອງແຕ່ລະບ່ອນນີ້ ເວົ້າງ່າຍ ຕັ້ງແຕ່ນ້ອຍຈົນໃຫຍ່ນີ້ ຍັງບໍ່ເຄີຍນອນແບບວ່າບ່ອນຫຼັງຄາຍັງບໍ່ຮົ່ວບໍ່? ຍັງບໍ່ເຄີຍນອນຈັກເທື່ອບ່ອນທີ່ວ່າມັນດີໆນະ? ບໍ່. ມີແຕ່ນອນໝ່ອງອັນວ່າຝົນຍ້ອຍແຊະໆລົງມາ. ໂດຍ. ຕັ້ງແຕ່ນ້ອຍຈົນໃຫຍ່ນີ້ໄດ໋ ຢາກນອນຢູ່ບໍ່ລະໝ່ອງດີໆ? ກະຢາກນອນ ເນາະ. ຊິໄດ້ນອນເຕັມອີ່ມແດ່ເນາະ ເວລາຝົນຕົກເນາະ. ແຕ່ວ່າຍັງຕັ້ງແຕ່ນ້ອຍຈົນໃຫຍ່ມາ ອາຍຸ 10 ປາຍປີເນາະ ຍັງບໍ່ເຄີຍໄດ້ຫຼັບໄດ້ນອນແບບບ່ອນທີ່ວ່າຝົນບໍ່ຮົ່ວເນາະ. ເວົ້າງ່າຍກະທີ່ດິນທີ່ດອນກະຍັງບໍ່ມີເປັນຂອງຕົນເອງເນາະ. ຄັນເພິ່ນໃຫ້ຍ້າຍກໍຍ້າຍອີກນີ້ເນາະ. ໂດຍ. ຄັນຍ້າຍບັດນີ້ຈັກຊິໄປຢູ່ໃສບໍ່? ກະບໍ່ຮູ້. ບໍ່ຮູ້ເລີຍ. ໂດຍ. ໄປຊະເນາະ ມີແຕ່ຊິພາລູກຂ້າມມຸກໄປຫຼິ້ນກ່ອນພີ່ນ້ອງເອີຍເນາະ. ແວະມາຫາທາງນ້ອງໆ ຂາຍກອຍ ຊິໄປລະບາດນີ້. ໄປຫາຂະໜົມມາກິນໄປລູກໄປເນາະ. ເຂົ້ານ້ຳກິນແດ່ເນາະ. ໂດຍ. ເອີ ມາ ມາ ພີ້ລະນີ້. ອັນນີ້ກົກໝາກກອກບໍ່? ໂອ້ ໝໍ້ແຫກແຕກກະໂປະນີ້ ຖືວ່າມີແຕ່ບ່ອນຫ້ອຍພີ່ນ້ອງ ຕະປູຕອກໄວ້ນີ້ເນາະ. ເວລາລົມມາແຮງໆນີ້ກໍຕີງໄດ້ນີ້ເນາະ. ເພິ່ນຢວນໆແນ່ ຫາກນ້ຳນີ້ເລີ່ມເບິດແລ້ວນີ້ ຝົນບໍ່ຕົກນີ້ເນາະ. ຖືວ່າເລີ່ມເບິດແລ້ວ. ກະຖົງກະຖາງລາວນີ້ເນາະ. ເອີ ມາພີ້ກ່ອນເນາະ ມາຫາຂະໜົມໃຫ້ນ້ອງໆເພິ່ນກ່ອນ. ໂອ້ ບາຍດີ ບາຍດີ. ສະບາຍດີ. ບາຍດີ ບາຍດີເນາະ. ໂອ້ ເນາະ. ຮະ ເອົາຂະໜົມມາແດ່ເນາະ. ມາ ເອົາເນາະ. ຂອບໃຈ. ກິນແກ້ງ່ວງເດີ. ເດີ ເອົາ ສາວລະບ່າວໄປເດີ ຢູ່ດີມີແຮງເນາະ. ສະບາຍດີ. ບາງເທື່ອກັບມາແຕ່ມຸກ ຊິແວະເຂົ້າມາໃໝ່ເນາະ. ໄປກັນເນາະ. ມາ ບ່າວຂໍໄມ້ກ່ອນ. ເອົາ ໄປຫາທາງບ່າວຈັນເພິ່ນເດີ ເພິ່ນມີແນວນະຫະ ແຈ້ງຂ່າວດີໄດ໋ມື້ນີ້ນະ. ເລື່ອງດິນເລື່ອງດອນຈັກ. ເອົາຊະພີ່ນ້ອງເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີ. ພົບເຈີກັນໃໝ່ພີ່ນ້ອງເອີຍ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ FC ທີ່ເຂົ້າມາຕິດຕາມຮັບຊົມ. ໄປແລ້ວພີ່ນ້ອງ ສະບາຍດີ.